ແຕ່ວ່າເຮືອນຫຼັງນີ້ເພິ່ນຍັງບໍ່ທັນໄດ້ຂຶ້ນເທື່ອເນາະ ເພິ່ນກໍເລີຍວ່າເອົາຜ້າຢາງມາຄຸມໄວ້. ເປັນເຮືອນທີ່ວ່າຫາກໍແລ້ວໃໝ່ໆເດ້ພີ່ນ້ອງ. ສາວຫຼ້າຊິພາໄປເບິ່ງທາງໃນວ່າຊິເປັນຈັ່ງໃດ. ເຂົ້າຕູ້ເຂົ້າໄປ ປາດໂທ້ ພີ່ນ້ອງ ງາມແທ້ງາມວ່າ. ເຫັນບໍ່ພີ່ນ້ອງ ເມື່ອກີ້ຄຳຫຼ້າບໍ່ໄດ້ເປີດໄຟ. ໂອ້ຍ ຄືງາມແທ້ເດ້ພີ່ນ້ອງ ງາມແທ້ງາມວ່າ. ເບິ່ງໄມ້ພີ່ນ້ອງ ແຕ່ລະບ່ອນໄມ້ທັງນັ້ນ. ເພດານພີ່ນ້ອງ ອະລັງການງານສ້າງແຕ່ໄມ້. ໂອ້ຍ ງາມຄັກງາມແນ່ ງາມແທ້ງາມວ່າ ງາມປະລ້ຳປະເຫຼືອພີ່ນ້ອງເອີຍ. ເບິ່ງນີ້ນະ ໄມ້ບໍ່ໃຫ້ວ່າເລີຍ ໄມ້ນະພີ່ນ້ອງ ຈັກແມ່ນໄມ້ຫຍັງ ເຂົາເຈົ້າວ່າເປັນໄມ້ທີ່ມີລາຄາແພງທີ່ສຸດຢູ່ໃນບັນດາໄມ້ວ່າຊັ້ນ. ເພິ່ນກໍເວົ້າໃຫ້ຟັງຢູ່ ແຕ່ຄຳຫຼ້າກໍບໍ່ຈື່ເນາະວ່າແມ່ນໄມ້ຫຍັງ ແຕ່ວ່າເປັນຮີດຄອງປະເພນີໄທດຳໄທແດງ ເຂົາເຈົ້າກໍຈະມີເອກະລັກໃນການຕ່ຳຫູກທອງໄໝເນາະ ນັ້ນກໍຄືເຮັດໝອນນັ່ງຫັ້ນແຫຼະພີ່ນ້ອງ. ໝອນນັ່ງນີ້ແຕ່ລະຕູ້ນີ້ເຕັມໝົດເລີຍ ເສົາພີ່ນ້ອງ. ໂອ້ຍ ຈະມາງາມຄັກແທ້. ອັນນີ້ກໍເປັນເພື່ອນຂອງຄຳຫຼ້າເອງ ເທີຈ໋າ. ໂອ້ຍ ອັນນີ້ຈະເປັນນອນຝັນ. ຄືນນີ້ຄຳຫຼ້າກໍນອນຢູ່ນີ້ແຫຼະ ບໍ່ໄດ້ນອນຢູ່ໃສ ເພາະວ່າເນາະ ບ້ານພັກກໍເຕັມແທ້ໆເດ້ພີ່ນ້ອງເອີຍ. ເມືອງເຟືອງ ຖ້າຄິດຈະມາເມືອງເຟືອງ ມາທ່ຽວເມືອງເຟືອງ ເຮົາຕ້ອງມີການວາງແຜນທີ່ລະອຽດເນາະ. ອັນນີ້ຄຳຫຼ້າກໍບໍ່ຄິດວ່າຊິໄດ້ມາດອກພີ່ນ້ອງ ເພາະວ່າຫຼານສາວແບບມາແບບໄວໆເນາະ. ເພິ່ນວ່າຊວນມື້ວານນີ້ ແລ້ວກໍພາກັນມາເລີຍ. ມາຊິພາໄປເບິ່ງເຮືອນແພທີ່ເຂົາເຈົ້າໃຊ້ກັນ ເປັນເອກະລັກເນາະ ກໍຊິວ່າເປັນຮີດຄອງປະເພນີ. ບໍ່ສ້າງບໍ່ໄດ້. ອຸ້ຍ ບໍ່ໄດ້ແລ້ວ. ກໍມີແຕ່ແຈກັນ. ອຸ້ຍ ຕັ້ງບໍ່ໄດ້ນະ. ຫຼືວ່າປ່ຽນຂໍ້ບໍ? ບໍ່ໄດ້ເນາະ. ໄມ້ຫຍັງເນາະ ງາມແທ້ງາມ. ໄມ້ແຄນເຫຼືອງ. ນີ້ພີ່ນ້ອງ ຄຳຫຼ້າສະອອນອັນດອກໄຟ ດອກໄຟງາມຄັກງາມແນ່ ງາມແທ້ງາມງາມ. ຈະເປັນດ້ານໃນ ດ້ານນອກຄຳຫຼ້າກໍຣີວິວໃຫ້ພວກເພື່ອນໆເບິ່ງເນາະ ດ້ານໜ້າ ດ້ານຂ້າງ ດ້ານຫຼັງ ງາມຄັກງາມແນ່. ໂອ້ຍ ມາເບິ່ງຂັ້ນໄດພີ່ນ້ອງ ບັດນີ້ນະ ມາເບິ່ງຂັ້ນໄດ ຂັ້ນໄດກໍງາມປະລ້ຳປະເຫຼືອພີ່ນ້ອງ ພຸ້ນນະ. ໂອ້ຍ ພີ່ນ້ອງເອີຍ ແຄ່ເຫັນຂັ້ນໄດໃຈຄຳຫຼ້າກໍລະລາຍແລ້ວພີ່ນ້ອງເອີຍ. ອັນນີ້ຈະມາຣີວິວເຮືອນເດີ ຄລິບນີ້ຈະເປັນຣີວິວເຮືອນໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເດີພີ່ນ້ອງ.